ສະບາຍດີທຸກຄົນ ສະບາຍດີຍາມເຊົ້າ. ມື້ນີ້ລົງປ້ອນບາດຕອນເຊົ້າເນາະ ປ້ອນບາດເດືອນເກົ້າເນາະ. ຊິມາຖ່າຍໃຫ້ທຸກຄົນໄດ້ເບິ່ງໃນແຕ່ລະບ້ານຂອງຊົນເຜົ່າຜູ້ໄທ. ອັນນີ້ມາບ້ານບໍ່ໄດ້ຢູ່ທາງພຸ້ນ ແຕ່ກັບມາຢູ່ທາງພີ້ ມາບ້ານເຈົ້າຂອງວ່າຊັ້ນຊິໄປ. ຄົນຊິໜ້ອຍຫຼືຊິຫຼາຍ ລົງໄປເບິ່ງນຳກັນເລີຍ. ຕອນນີ້ໄດ້ລົງມາຮອດວັດແລ້ວເນາະ ຄົນກຳລັງເລີ່ມລົງມາໂຮມຫຼາຍ. ຜູ້ບ່າວຜູ້ແພ້ວເນາະ ກຳລັງລົງມາຢູ່ພຸ້ນນະ. ໂອ້ ທາງຂຶ້ນໃສ່ເຂົ້າບູຊາເນາະ ເຕັມຢູ່ດຽວນີ້. ຕາມສາລາຕາມເຮົາແຈກເຕັມເລີຍເນາະ. ຄົນລົງມາໂຮມຫຼາຍເນາະ ຕອນນີ້ເຕັມຢູ່. ເຂົາບໍ່ໄດ້ຢູ່ບ່ອນດຽວກັນ ແບບເຂົາຍ້າຍກັນເດ້ນະ ຕາມຝົນຕົກນະ. ຫຼາຍຄົນ. ວັດກະກວ້າງເນາະ ແຕ່ລະບຸນແຕ່ລະປີ ເດືອນເກົ້າລົງຄູ່ປີ. ຕອນນີ້ກຳລັງພາກັນເຂົ້າປ້ອນບາດເນາະ ຫຼາຍຄົນ ບາດໄດ້ຕັ້ງເອົາ. ຍາກເດີໄດ໋ ທຳບຸນນີ້ໄດ໋. ມັນບໍ່ແມ່ນຂອງງ່າຍດາຍ ທຳບຸນນີ້. ຄົນປ້ອນບາດລົງຫຼາຍໃນວັນນີ້ເນາະ ຜູ້ແຊຜູ້ສາວ ຜູ້ບ່າວຜູ້ແພ້ວ. ເຮັດແຕ່ຄົນລະບໍ່ກະເບ້ນະເອີຍ ເຮັດແຕ່ຄົນລະບໍ່. ຈະມາບັນຍາກາດໄປຫາໃສ່ເຂົ້າບູຊາເນາະ. ຊິເມືອເຮົາບໍ່ ເມືອມື້ນີ້ບໍ່? ຫົວກອງເກົ່າ. ຮະ ເພິ່ນຕິດໂຕຕິດຫຼາຍຄົນ. ຫຼາຍປີລົງວັດ ໂອ້ ຜູ້ສາວ ລົງວັດ ລົງກ່ອນ ໃຫ້ທຸກຄົນງາມໆເດີ. ຫຼາຍຄົນອີ່ຫຼີລົງວັດນີ້. ສາທຸ ສັດທາ ນາງແສງ ນາງຄຳ ເສຂະນ້ຳຄ່າໄຟ ຊ່ວຍວັດວາສາສະໜາ 200,000 ກີບ ສາທຸ. ຂໍເປັນບຸນເປັນກຸສົນເດີ ການກຸມຮຸ່ງເຮືອງ ຈະເລີນໂດຍສິນໂດຍທຳ. ທັງເດັກນ້ອຍເນາະ ຜູ້ສາວຜູ້ບ່າວ ຢາກມາໃຫ້ເຂົາເດີ ໃຫ້ເຂົາຢູ່ດີມີແຮງ ຢູ່ເຢັນເປັນສຸກ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະໂສ ຍະຖາ ມະນີ ໂຊຕິ ຍະໂສ ຍະຖາ ສັບເພ ເຕ ແລະກະຢາດນ້ຳອຸທິດເຖິງດວງວິນຍານຂອງພໍ່ຂອງແມ່ ປູ່ຍ່າຕາຍາຍທີ່ໄດ້ລ່ວງລັບໄປແລ້ວ ຮີດ 10 ຕອງ ຄອງ 10 ປີ ເດືອນ 9 ດັບ ເຮົາໄດ້ໝູນວຽນມາຮອດຈອດເຖິງ ລົງສະບາດບໍ່? ລົງສະບາດບໍ່? ໝູນວຽນມາຮອດຈອດເຖິງ ເດືອນ 9 ດັບ ອັນນີ້ປະກາດອີກຕື່ມເດີ ບັດນີ້ເດີ ແມ່ອອກເດີ ສາຂາບ້ານເຮົາ ເດືອນ 10 ດັບນະ ເພິ່ນຊິມາບຸນມາໃຫ້ເຮົາ ເພິ່ນຊິມາລົງອຸໂບສົດບ້ານເຮົາ ຕຽມເຂົ້າປາອາຫານ ທຳເພນ ຄູບາອາຈານ ຜູ້ໃດເດືອນ 10 ດັບຜູ້ນັ້ນ ບໍ່ແມ່ນເດືອນ 10 ເພັງນີ້ແຫຼະ ເດືອນ 10 ເພັງກໍເອົາໄປບຸນເຂົ້າປາ ປີ 10 ຕອງ ຄອງ 10 ປີເຮົາ ບໍ່ໄດ້ປະ ບໍ່ໄດ້ລະຊາວພຸດເຮົາເດ້ ເຮັດຈັ່ງໃດ ຄຳສູດພຸດທະສາສະໜາ ເຖິງແມ່ບໍ່ມີຍາຄູ ກະຍາຄູບ້ານອື່ນມາ ເຖິງແມ່ບໍ່ມີຜູ້ໃດບວດ ເຮົາກໍບວດຢູ່ໃນໃຈເຮົາ ກະເປັນບຸນເວລາເກີດມາໃນຊາດນີ້ ໄດ້ຍິນຂ່າວ ໂອ້ ເລື່ອງສາສະໜາ ຕອນນີ້ທັງຜູ້ເຖົ້າທັງຫຍັງເນາະ ມັນຫຼາຍຄົນເນາະ ກຳລັງປ້ອນຍັງບໍ່ທັນແລ້ວ ເພາະວ່າຄົນລົງມາຫຼາຍໃນມື້ນີ້. ໄປ ລູກຜູ້ໃດນີ້? ລວບລວມ ລວບລວມຄົນມາໃສ່ບາດມື້ນີ້ໃນວັດເຮົາ 387 ແນ່ ຂອງລາວເພື່ອນເດີ 387 ຄົນ. ພະເອົາ 71 ພະເອົາອັນທິດຕອນເຊົ້າໄດ້ ພະເອົາທິດຕອນເຊົ້າ 71 ຄົນ 300 ປະເພນີມັນອາດຈະແຕກຕ່າງກັນເນາະ ບາງບ່ອນເພິ່ນກໍຢືນປ້ອນ ຍ່າງບິນປ້ອນ ບາງບ່ອນກໍຕັ້ງເອົາເນາະ. ຮີບບໍ່ຫຼາຍເນາະ ຮີບບໍ່ຫຼາຍກໍແລ້ວ ບາງຄົນກຳລັງລົງມາ ເຂົ້າມາປ້ອນອີກບາດດຽວໜຶ່ງກໍແລ້ວເນາະ. ເນາະ ແຕ່ຜູ້ເຖົ້ານັ່ງຖ້າຢູ່ສາລາ ເພິ່ນນັ່ງຖ້າລົງປ້ອນບາດ. ຈຳນວນ ຖ້າບາດເຕັມກິລະວັດ ເພິ່ນກໍເກັບອອກໃສ່ເນາະ ເກັບອອກໃສ່ກະຕ່າ. ບາດນີ້ຈຳນວນຕົ້ນບາດ 232 ຕົ້ນ. 232 ຕົ້ນນະ ຫຼາຍ ຫຼາຍຕົ້ນນີ້ ຂອງບຸນມັນຫຼາຍເດີ ເອົາມາໃຫ້ໃສ່ນຳກັນຕື່ມອີກ ບໍ່ໄດ້ຄິດເພງ ແລ້ວບາດນີ້ເຂົາຊິໄດ້ໄປຫາຢາດນ້ຳຢາດໃນເນາະ ຫາພີ່ຫານ້ອງເຂົາ. ພີ່ນ້ອງ ພໍ່ແມ່ເອື້ອຍນ້ອງ ມາເບິ່ງທີ່ທາງຫຼັງນີ້ເດີ ດຽວຊິຍໍພາບໃຫ້ເບິ່ງ. ອັນນີ້ເປັນສາລາຫໍແຈກເກົ່າທີ່ອາຍຸ 200 ປາຍກວ່າປີເນາະ ເພາະວ່າເພິ່ນໄດ້ສ້າງມາຕັ້ງແຕ່ຕົ້ນກຳເນີດພຸ້ນແຫຼະ. ເພາະວ່າຂ້ອຍກໍເກີດບໍ່ທັນ ຜູ້ເຖົ້າບາງຄົນກໍເກີດມາກໍອາຍຸ 70-80 ກໍຍັງບອກວ່າຍັງເຫັນຢູ່ເນາະ ຖືວ່າຫໍແຈກນີ້ມີອາຍຸເກົ່າແກ່ພໍສົມຄວນ. ຖືວ່າບ່ອນນີ້ເປັນບ່ອນທີ່ຫຼາກຫຼາຍສົມຄວນເນາະ ທີ່ເຂົາຜູ້ອອກຜູ້ເຂົ້າມາຢາດນ້ຳໄມ້ທ່ານ ມັນຫຼາຍບ່ອນເນາະ. ຕົ້ນສິມມະຫາໂພ ກົກນີ້ເນາະ. ແລະຕອນນີ້ຊິພາໄປເບິ່ງຄົວໄມ້ແປ້ນ ທີ່ອາຍຸ 100 ປາຍກວ່າປີເນາະ ຊິເຮັດດ້ວຍໄມ້ແຄນ ໄມ້ຈິກກັບໄມ້ແດງ ເຊິ່ງມີສະພາບຊຸບໂຊມແດ່ ກະມັນກະຍັງພໍໄຕ່ໄດ້ໄປໄດ້ເນາະ ເພາະວ່າມັນເປັນຄົວເກົ່າ. ນີ້ ໄມ້ນີ້ໄມ້ຊັ້ນດີຊັ້ນຍອດເລີຍເດ້ ໄມ້ລຸ້ນແຕ່ກ່ອນ ມັນມີຄວາມທົນທານຕໍ່ພາວະຂອງການທ່ອງທ່ຽວຂອງຄົນທ່ຽວໄປໄຮ່ບໍ່ໄປນາ ກໍໄດ້ມາເສັ້ນນີ້ ໄດ້ກາຍມາບໍລິເວນວັດນີ້ເນາະ. ຕອນນີ້ຍັງບໍ່ທັນແລ້ວເນາະ ເພາະວ່າເຂົາເຈົ້າຍັງປ້ອນຫຼາຍຢູ່. ນີ້ກໍເປັນສິມແຕ່ເກົ່າເນາະ ທີ່ໄດ້ປຸກກວມໄວ້ ທີ່ເພິ່ນໄດ້ພາກັນເຮັດກັນສ້າງ ຫຼັງຈາກເດີ່ນວັດນີ້ກວ້າງ. ກວ່າທີ່ເຮົາຊິເຂົ້າມາຮອດມາເຫັນກະ ເພິ່ນປ້ອນຈັກແລ້ວເບິດແລ້ວເນາະ. ເອົາເນາະ ບັດນີ້ກໍເປັນທີ່ປ້ອນບາດປ້ອນພົກສຳເລັດລຽບຮ້ອຍແລ້ວ ຕາມຮີດຄອງປະເພນີຍາມບຸນເດືອນເກົ້າເນາະ ເຮົາຊິໄດ້ກັບບ້ານກັບຊ່ອງເມືອເຮືອນ ອອກໄປໄຮ່ໄປນາ ລ້ຽງງົວລ້ຽງຄວາຍ ຕາມຮີດຄອງປະເພນີຂອງໃນແຕ່ລະບ້ານເນາະ. ຝາກຈົບຄລິບພຽງເທົ່ານີ້ ພໍ່ແມ່ພີ່ນ້ອງ ຄລິບໜ້າມາຕໍ່ກັນໃໝ່.